ຄືພະພຸດທະເຈົ້າຂອງເຮົາຕັດວ່າ ອະເສວະນາຈະພາລານັງ ບັນດິຕານັງຈະເສວະນາ ປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງ. ເມື່ອແປເປັນພາສາບ້ານເຮົາກໍຄື ການບໍ່ຄົບຄົນພານ ຫຼືວ່າການບໍ່ຢູ່ຮ່ວມກັບຄົນພານ. ບຸກຄົນຈຳພວກໜຶ່ງນີ້ບໍ່ຄວນຄົບເລີຍນະ, ຈຳພວກທີສອງນີ້ຄວນຄົບ, ແລ້ວກໍຈຳພວກທີສາມນີ້ຄວນສັກກາລະເຄົາລົບກ່ອນ ແລ້ວກໍຈຶ່ງຄົບ. ແລ້ວກໍບຸກຄົນສາມຈຳພວກເປັນແນວໃດ? ບຸລຸດຄົບຄົນຊົ່ວນີ້ຍ່ອມຊົ່ວລົງ, ຄົບຄົນທີ່ສະເໝີກັນນີ້ຍ່ອມບໍ່ເສື່ອມໃນການໃດໆ, ຖ້າຄົບຄົນທີ່ດີຍິ່ງກວ່າຕົນນີ້ຍ່ອມພະລັນເດັ່ນຂຶ້ນນະ. ເພາະສະນັ້ນຈຶ່ງຄວນຄົບຄົນທີ່ດີຍິ່ງກວ່າຕົນ. ບຸລຸດຄົບຄົນຊົ່ວຍ່ອມຊົ່ວລົງ, ຄົບຄົນທີ່ສະເໝີກັນຍ່ອມບໍ່ເສື່ອມໃນການໃດໆ, ຄົບຄົນທີ່ສູງຍິ່ງກວ່າຕົນຍ່ອມພະລັນເດັ່ນຂຶ້ນ. ເພາະສະນັ້ນຈຶ່ງຄວນຄົບຄົນທີ່ດີຍິ່ງກວ່າຕົນ ດັ່ງນີ້. ກໍມື້ນີ້ກໍຈະເອົານະ ທຳມະຄຳສອນຂອງພະສຳມາສຳພຸດທະເຈົ້າມາເວົ້າມາກ່າວໃຫ້ຟັງ. ກໍກ່າວເຖິງເລື່ອງຄວາມຈະເລີນກ້າວໜ້າໃນຊີວິດນະ, ຜູ້ທີ່ຕ້ອງການນະ ຄວາມຈະເລີນກ້າວໜ້າໃນຊີວິດນະ ຄວນທີ່ຈະມີຫຼັກທຳອັນໃດທີ່ເຮົາຈະເອົາໄປນຳໃຊ້ໃນຊີວິດນະ. ຄືເຮົາເຄີຍໄດ້ຍິນເລື່ອງມຸງຄຸນນະ, ມຸງຄຸນນີ້ກໍຄືສິ່ງທີ່ເຮັດໃຫ້ຊີວິດຂອງເຮົານັ້ນມີຄວາມຈະເລີນກ້າວໜ້ານະ, ບໍ່ວ່າຈະຈະເລີນກ້າວໜ້າທາງໂລກ ຫຼືວ່າທາງທຳນະ. ກໍຄືມຸງຄຸນນີ້ເອີ້ນວ່າສິ່ງທີ່ເຮັດໃຫ້ຊີວິດຂອງເຮົານັ້ນມີຄວາມຈະເລີນກ້າວໜ້າ. ມຸງຄຸນທີ່ເຮົາເຄີຍໄດ້ຍິນກັນນະ ບໍ່ວ່າຈະເປັນມຸງຄຸນ 38 ປະການນະ, ແຕ່ມື້ນີ້ຈະຍົກຂຶ້ນມາໃຫ້ເບິ່ງໃຫ້ຟັງສັກຂໍ້ໜຶ່ງ ທີ່ພະສຳມາສຳພຸດທະເຈົ້າເຮົາບອກວ່າ ເຮັດໃຫ້ຊີວິດຂອງເຮົານັ້ນຈະເລີນກ້າວໜ້າ ເລີ່ມຕົ້ນຈາກຈຸດໃດ? ຄືພະພຸດທະເຈົ້າຂອງເຮົາຕັດວ່າ ອະເສວະນາຈະພາລານັງ ບັນດິຕານັງຈະເສວະນາ ປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງ. ອັນນີ້ເຮົາທັງຫຼາຍກໍເຄີຍໄດ້ຍິນເນາະ ຢູ່ເປັນປະຈຳ. ເມື່ອແປເປັນພາສາບ້ານເຮົາກໍຄື ການບໍ່ຄົບຄົນພານ ຫຼືວ່າການບໍ່ຢູ່ຮ່ວມກັບຄົນພານນະ, ເອີ້ນວ່າ ອະເສວະນາຈະພາລານັງນະ, ກໍຄືການບໍ່ຄົບກັບຄົນພານນະ. ບັນດິຕານັນຈະເສວະນານະ, ການຄົບນະ ການຢູ່ຮ່ວມກັບບັນດິດ. ແລ້ວກໍປູຊາຈະປູຊະນີຍານັງ ເອຕະມັງຄະລະມຸດຕະມັງນະ, ບູຊາບຸກຄົນທີ່ຄວນບູຊາ. ອັນນີ້ກໍເປັນມຸງຄຸນນະ ອັນສູງສຸດໃນຊີວິດ. ພະພຸດທະເຈົ້າເຮົາບອກແບບນີ້ເນາະ, ບອກແບບນີ້ ຄືການຄົບຄົນນີ້ກໍເປັນເລື່ອງໜຶ່ງທີ່ສຳຄັນເນາະ ໃນການໃຊ້ຊີວິດຂອງເຮົາຢູ່ໃນສັງຄົມ ວ່າເຮົາຄົບຄົນແບບໃດທີ່ສາມາດທີ່ຈະເຮັດໃຫ້ຊີວິດຂອງເຮົານັ້ນຈະເລີນຍິ່ງຂຶ້ນ. ຄືພະພຸດທະເຈົ້າກໍບອກໄວ້ດັ່ງທີ່ກ່າວໄປເນາະ ນະ ດັ່ງທີ່ເວົ້າໄປກໍຄື ຖ້າຄົນພານນະ ຄົນພານນະ ເຮົາກໍຄວນເວັ້ນນະ ໃຫ້ຫ່າງໄກນະ, ບໍ່ຄວນທີ່ຈະໄປຄົບຄ້າສະມາຄົມກັບຄົນພານ, ແຕ່ຄວນຄົບຄ້າສະມາຄົມກັບບັນດິດນະ, ແລ້ວກໍບູຊາບຸກຄົນທີ່ຄວນບູຊາ. ຄືໃນພະສູດໜຶ່ງ ພະພຸດທະເຈົ້າເພິ່ນບອກວ່າໄວ້ນະ ຕັດໄວ້ໃນເສວິສູດ ພະພຸດທະເຈົ້າກ່າວເຖິງບຸກຄົນສາມຈຳພວກນະ. ບຸກຄົນສາມຈຳພວກມີຫຍັງແດ່? ຄືບຸກຄົນຈຳພວກທີໜຶ່ງ ຄືບຸກຄົນທີ່ບໍ່ຄວນຄົບເນາະ, ບໍ່ຄວນສະມາຄົມເນາະ, ບໍ່ຄວນເຂົ້າໄປນັ່ງໃກ້ເລີຍ ກໍມີເນາະ, ຈຳພວກທີໜຶ່ງ. ຈຳພວກທີສອງນີ້ຄືບຸກຄົນທີ່ຄວນຄົບນະ ຄວນສະມາຄົມນະ ຄວນທີ່ເຂົ້າໄປນັ່ງໃກ້. ແຕ່ກໍຈຳພວກທີສາມນີ້ ບຸກຄົນທີ່ເຮົາຈະຕ້ອງຄວນສັກກາລະເຄົາລົບນັບຖືກ່ອນ ແລ້ວກໍຈຶ່ງເຂົ້າໄປຄົບຫາໄປສະມາຄົມນະ ເຂົ້າໄປນັ່ງໃກ້ນະ. ອັນນີ້ກໍຄືນະ ສາມບຸກຄົນທີ່ພະພຸດທະເຈົ້າບອກໄວ້ນະ. ແລ້ວຢ່າງໜຶ່ງກໍຄື ບຸກຄົນຈຳພວກໜຶ່ງນີ້ບໍ່ຄວນຄົບເລີຍນະ, ຈຳພວກທີສອງນີ້ຄວນຄົບ, ແລ້ວກໍຈຳພວກທີສາມນີ້ຄວນສັກກາລະເຄົາລົບກ່ອນ ແລ້ວກໍຈຶ່ງຄົບ. ແລ້ວກໍບຸກຄົນສາມຈຳພວກເປັນແນວໃດ? ບຸກຄົນທີ່ບໍ່ຄວນຄົບ ຄົບເນາະ ບໍ່ຄວນສະມາຄົມ ບໍ່ຄວນເຂົ້າໄປນັ່ງໃກ້ນີ້ ພະພຸດທະເຈົ້າບອກວ່າ ກໍຄືບຸກຄົນນັ້ນເປັນຜູ້ຕ່ຳກວ່າເຮົາ ໂດຍສິນນະ ໂດຍສິນ ໂດຍສະມາທິ ໂດຍປັນຍານີ້ຕ່ຳກວ່າເຮົາ ຫຼືວ່າສັດທາ ສິນ ສຸຕະ ຈາຄະ ປັນຍານີ້ຕ່ຳກວ່າເຮົາ. ຖ້າບຸກຄົນລັກສະນະແບບນີ້ ພະພຸດທະເຈົ້າບອກວ່າ ບໍ່ຄວນຄົບເນາະ ບໍ່ຄວນສະມາຄົມເນາະ ບໍ່ຄວນເຂົ້າໄປນັ່ງໃກ້ ເວັ້ນໄວ້ແຕ່ເນາະ ເວັ້ນໄວ້ແຕ່ເຮົາຈະເຂົ້າໄປອະນຸເຄາະເນາະ ໄປສົງເຄາະເຊິ່ງກັນແລະກັນນະ. ອັນນີ້ສຳຄັນເດ້ເນາະ. ບາງຄົນວ່າຄົນພານນີ້ ເຮົາບໍ່ຄວນຄົບເລີຍນະ ຈັ່ງຊີ້ນະ. ອັນນີ້ເຮົາເຄີຍໄດ້ຍິນເນາະ. ອັນນີ້ກໍແມ່ນ ພະພຸດທະເຈົ້າຕັດໄວ້ກໍຈິງ ຕັດໄວ້ແບບນີ້ນະ. ແຕ່ໃນພະສູດນີ້ ພະພຸດທະເຈົ້າບອກວ່າ ການທີ່ເຂົາມີສິນເນາະ ມີສະມາທິ ມີປັນຍາທີ່ຕ່ຳກວ່າເຮົານີ້ ກໍຄືຖ້າເຮົາຈະໄປຄົບເຂົາ ໄປສຶກສາ ໄປຢູ່ຮ່ວມກັບເຂົາ ຢາກເປັນແບບເຂົານະ ບໍ່ຄວນ. ເວັ້ນໄວ້ແຕ່ວ່າເຮົາຢາກຈະໄປຊ່ວຍເຂົາເນາະ ເຮັດຈັ່ງໃດສິນ ສະມາທິ ປັນຍາຂອງເຂົາມັນຈະຈະເລີນຍິ່ງຂຶ້ນ. ອັນນີ້ນີ້ເຮົາຄວນເຂົ້າໄປຊ່ວຍເຂົານະ ຄວນເຂົ້າໄປເປັນກັນລະຍານະມິດ ຄວນເຂົ້າໄປທີ່ຈະໄປຊ່ວຍເຫຼືອເຂົານະ ໄປເປັນກັນລະຍານະມິດໃຫ້ແກ່ເຂົາ. ເຊັ່ນຕົວຢ່າງພະສຳມາສຳພຸດທະເຈົ້າຂອງເຮົາ ຖ້າກ່າວເລື່ອງສິນ ສະມາທິ ປັນຍາ ວິມຸດ ວິມຸດຕິຍານທັດສະນະນີ້ ພະພຸດທະເຈົ້າເຮົາສົມບູນ. ແຕ່ເຫດໃດພະພຸດທະເຈົ້າຍັງມາຄົບກັບຄົນທັງຫຼາຍທົ່ວໄປ? ເພາະວ່າເພິ່ນຢາກມາຊ່ວຍນະ ເພິ່ນຢາກອະນຸເຄາະ ເພິ່ນຢາກສົງເຄາະ. ເວລາຄົນເຫຼົ່ານັ້ນໄດ້ອາໄສພະພຸດທະເຈົ້າເປັນກັນລະຍານະມິດ ໄດ້ອາໄສພະພຸດທະເຈົ້າເປັນກັນລະຍານະມິດໃຫ້ນະ ຄົນເຫຼົ່ານັ້ນເດີມທີ່ບໍ່ເຄີຍມີສັດທາ ບໍ່ມີສິນ ບໍ່ມີສຸຕະ ບໍ່ມີຈາຄະ ບໍ່ມີປັນຍາ ຕໍ່ມາໂດຍອາໄສພະພຸດທະເຈົ້າເປັນກັນລະຍານະມິດ ສັດທາ ສິນ ສຸຕະ ຈາຄະ ປັນຍາ ມັນກໍດີຂຶ້ນນະ. ຫຼືວ່າແຕ່ກ່ອນສິນບໍ່ມີ ສະມາທິບໍ່ມີ ປັນຍາບໍ່ມີ ແຕ່ເມື່ອໄດ້ອາໄສພະພຸດທະເຈົ້າເປັນກັນລະຍານະມິດແລ້ວ ສິນ ສະມາທິ ປັນຍາຂອງເຂົາກໍຈະເລີນຍິ່ງຂຶ້ນ. ເພາະສະນັ້ນບຸກຄົນນີ້ ພະພຸດທະເຈົ້າຈຶ່ງບອກວ່າ ບໍ່ຄວນຄົບ ບໍ່ຄວນສະມາຄົມ ບໍ່ຄວນເຂົ້າໄປນັ່ງໃກ້ ແຕ່ຖ້າຈະເຂົ້າໄປກໍເຂົ້າໄປໂດຍໄປຊ່ວຍເຫຼືອ ໄປຊ່ວຍເຫຼືອເຂົາ ດຶງເຂົາໃຫ້ພົ້ນຈາກສິ່ງທີ່ເຂົາກຳລັງເປັນຢູ່ທີ່ມັນບໍ່ດີນັ້ນ. ອັນນີ້ຖ້າເຮົາຈະໄປຄົບໄປສະມາຄົມ ກໍໃຫ້ເຂົ້າໄປໃນລັກສະນະມຸມນີ້ເນາະ. ເພາະສະນັ້ນເຂົາກໍຍັງຕ້ອງຢາກມີກັນລະຍານະມິດ ອາໄສກັນລະຍານະມິດ ເຂົາກໍຢາກມີໝູ່ເພື່ອນທີ່ດີ ແຕ່ຖ້າເຮົາຫ່າງເຂົາເລີຍ ບໍ່ສົນໃຈເຂົາເລີຍ ເຂົາກໍບໍ່ມີກັນລະຍານະມິດເນາະ. ນີ້ຄືບຸກຄົນຈຳພວກທີໜຶ່ງນີ້ ຖ້າເຮົາຈະຄົບກໍຄົບໃນກໍລະນີນີ້. ແລ້ວກໍບຸກຄົນຈຳພວກທີສອງ ຈຳພວກທີສອງນີ້ກໍຄືບຸກຄົນທີ່ຄວນຄົບນະ ຄວນສະມາຄົມ ແລ້ວກໍຄວນເຂົ້າໄປນັ່ງໃກ້. ຄືບຸກຄົນແບບໃດ? ຄືພະສຳມາສຳພຸດທະເຈົ້າຂອງເຮົາກໍຕັດວ່າ ຄືບຸກຄົນທີ່ສະເໝີກັບຕົນ. ສະເໝີກັບຕົນຢ່າງໃດ? ກໍຄືເຂົາມີສິນນະ ມີສະມາທິ ມີປັນຍານີ້ສະເໝີກັບເຮົາ. ມີສິນ ມີສະມາທິ ມີປັນຍານີ້ສະເໝີກັບເຮົາ ເໝືອນກັບເຮົາ. ບຸກຄົນນີ້ພະເຈົ້າຄວນຄົບ ຄວນສະມາຄົມນະ ຄວນເຂົ້າໄປນັ່ງໃກ້. ເພາະຫຍັງ? ເພາະວ່າການລົມກັນໃນເລື່ອງສິນນະ ລົມກັນເລື່ອງສະມາທິນະ ລົມກັນເລື່ອງຂອງປັນຍານີ້ຈະໄປກັນໄດ້ ລົມກັນໄດ້ ລົມກັນຢ່າງສະບາຍ ໄປນຳກັນໄດ້ ເພາະວ່າຕ່າງຄົນຕ່າງມີສິນ ມີສະມາທິ ມີປັນຍາສະເໝີກັນ. ແລ້ວກໍເວລາລົມກັນເລື່ອງສິນ ເລື່ອງສະມາທິ ເລື່ອງປັນຍາ ກໍຈະເຮັດໃຫ້ເກີດຄວາມຜາສຸກນະ ເກີດຄວາມຜາສຸກໄດ້ ໂດຍທີ່ມີສິ່ງເຫຼົ່ານັ້ນສະເໝີກັນ. ຫຼືໃນພະສູດໜຶ່ງ ພະພຸດທະເຈົ້າເພິ່ນບອກວ່າ ຖ້າເຮົາມີສັດທາເນາະ ມີສິນ ມີສຸຕະ ມີຈາຄະ ມີປັນຍາສະເໝີກັນນະ ລົມກັນໃນເລື່ອງນັ້ນກໍເປັນໄປໄດ້ ເຮັດໃຫ້ເກີດຄວາມຜາສຸກໃນເລື່ອງນັ້ນໄດ້. ແຕ່ຖ້າຕ່າງຄົນຕ່າງບໍ່ເທົ່າທຽມກັນລະ ລົມກັນກໍໄປນຳກັນຍາກເນາະ ໄປນຳກັນຍາກ. ນີ້ ເພາະສະນັ້ນນີ້ ຄົນທີ່ເຮົາຄວນຄົບ ຄວນສະມາຄົມ ຄວນເຂົ້າໄປນັ່ງໃກ້ນີ້ ພະພຸດທະເຈົ້າກໍຄື ຢ່າງໜຶ່ງຄືຄົນທີ່ມີສິນ ມີສະມາທິ ມີປັນຍາສະເໝີກັບເຮົາ ເພາະວ່າການລົມກັນເລື່ອງສິນ ສະມາທິ ປັນຍາ ກໍຈະເຮັດໃຫ້ເປັນນະ ໄປນຳກັນໄດ້ ແລ້ວກໍເກີດຄວາມຜາສຸກໄດ້ໃນການເວົ້າກັນໃນເລື່ອງນັ້ນໆເນາະ. ອັນນີ້ຈຶ່ງບອກວ່າເປັນຄົນທີ່ຄວນຄົບ ຄວນສະມາຄົມ ແລ້ວກໍຄວນເຂົ້າໄປນັ່ງໃກ້. ແລ້ວກໍບຸກຄົນຈຳພວກທີສາມ ບຸກຄົນຈຳພວກທີສາມນີ້ຄືບຸກຄົນທີ່ຄວນສັກກາລະນະ ເຄົາລົບນັບຖືບູຊາກ່ອນ ແລະກໍຈຶ່ງຄົບຫາ ຈຶ່ງສະມາຄົມ ຈຶ່ງເຂົ້າໄປນັ່ງໃກ້. ອັນນີ້ພິເສດເດ້ ຄົນນີ້ເນາະ ຄົນນີ້ພິເສດ ໃຫ້ເຮົາທັງຫຼາຍຈົ່ງສຶກສາ. ຄົນນີ້ນີ້ຕ້ອງສັກກາລະເຄົາລົບນັບຖືບູຊາກ່ອນ ແລ້ວກໍຈຶ່ງຄົບຫາ ຈຶ່ງສະມາຄົມ ຈຶ່ງເຂົ້າໄປນັ່ງໃກ້. ບຸກຄົນແບບໃດ? ຄືບຸກຄົນທີ່ຍິ່ງກວ່າເຮົາ ດີຍິ່ງກວ່າເຮົາ, ເລີດກວ່າເຮົາ, ປະເສີດກວ່າເຮົາ.